ບໍ່ໄດ້ຊື້ຫຍັງມາ ມີແຕ່ວ່າປາສອງໂຕກັບໄຂ່ ພໍໄດ້ກິນເຂົ້າແລງ. ເອົ້າ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານຮັງ ຄືບ້ານເກົ່າຂອງນ້ອງເອງ ບ້ານນ້ອງກັນ ເມືອງທ່າແຕງ ແຂວງເຊກອງ ກຸ່ມອາຮັງນັ້ນແຫຼະ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຝ່າຍໃນ ແລ້ວກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel. ມື້ນີ້ກະຄ່ອນຂ້າງແບບວ່າລົງໄປຫຼິ້ນນຳແມ່ນີ້ແຫຼະ ລົງໄປຢາມ ແລ້ວກະຖືເຄື່ອງມານຳ ເພາະວ່າກະເທີນໄດ້ລົງມາແລ້ວ ແລ້ວກະຖືເຄື່ອງມານຳ ຄືເຄື່ອງນ້ອງກັບອ້າຍຕູນນີ້ແຫຼະ ຊິລົງໄປຊັກ. ທີ່ຈິງແລ້ວຢູ່ເຮືອນຂອງນ້ອງຢູ່ພຸ້ນ ກໍຄືຢູ່ເຮືອນຂອງອ້າຍຕູນ ກໍຄືຢູ່ເຮືອນຂອງອ້າຍຕູນກໍມີຈັກແລ້ວຄືກັນ ກໍຄືຈັກຂອງປ້າກັບລຸງ ແຕ່ວ່າມື້ນີ້ນ້ອງກໍຢາກມາຫຼິ້ນນຳແມ່ ກໍເລີຍກະເທີນແບບວ່າບໍ່ໃຫ້ເສຍເວລາ ກໍເລີຍຖືເຄື່ອງມານຳ. ໂຍຍດູ ສະບາຍດີ ອີດຸມໂຍ ສະບາຍດີເດີ ສະບາຍດີນະ. ອັນນີ້ກໍຄືລູກຂອງປ້າກັບລຸງ ກໍຄືຫຼານທີ່ນ້ອງພາໃນມື້ນັ້ນ ແລ້ວກະມີ FC ແລ້ວກະມີແມ່ໆ ເພິ່ນແຊັດຫານ້ອງນີ້ແຫຼະວ່າ ຢາກເຫັນຫຼານຂອງນ້ອງບອງອີກ ພາໄປອີກແດ່ ແລ້ວກະພາໄປຖ່າຍຄລິບນຳກັນອີກແດ່. ນີ້ ຫຼານຜູ້ນີ້ແມ່ນຈະບໍ່ອາຍໃຜ ແລ້ວກະຈະບໍ່ອາຍກ້ອງ ກໍຄືນ້ອງມັກຈັ່ງຊີ້ແຫຼະ. ເອົາກະແລັມ ນີ້ເຄື່ອງ ສະພາບຂາດໝົດ ຂາດ ແຕ່ວ່າບໍ່ໄດ້ຊື້ກະທົງໃໝ່. ຫຼັງຈາກທີ່ໜຶ້ງເຂົ້າແລ້ວ ແລ້ວກະຍັງມີອີກຫຼານ ກໍຄືເອື້ອຍກົກຂອງຜູ້ນີ້ນີ້ແຫຼະ ເພິ່ນຍັງຢູ່ເຮືອນ ແລ້ວກະນ້ອງກະໜຶ້ງເຂົ້າໜຶ້ງນ້ຳເປັນທີ່ຮຽບຮ້ອຍ ແລ້ວກະບອກໃຫ້ຫຼານເພິ່ນເບິ່ງ ກໍຄືເບິ່ງ ກໍຄືແບບການຈຸໄຟນີ້ແຫຼະ. ຂອບນຳຫຼານເພິ່ນວ່າ ດຽວນ້າສາວຊິລົງໄປຫຼິ້ນນຳແມ່ກ່ອນເດີ ພໍດີນ້ອງກະໜຶ້ງເຂົ້າກ່ອນ ແລ້ວກະຂອບໃຫ້ຫຼານເພິ່ນ ນ້າສາວຊິລົງຫຼິ້ນນຳແມ່ກ່ອນ ແລ້ວກະກະເທີນໄດ້ລົງໄປຫຼິ້ນແລ້ວ ກະຊິຊັກເຄື່ອງນຳ ຊິຖືເຄື່ອງມານຳ. ຄ່ອນຂ້າງວ່າຢາກກັບຊ້າແດ່ ຄັນວ່າເຂົ້າສຸກໄວກະໃຫ້ຫຼານເລີຍ ແບບຜູ້ຈັດການ ແຕ່ວ່າຫຼານເພິ່ນກະບອກວ່າໂດຍ ກໍເລີຍໄດ້ລົງ. ໄປພີ່ນ້ອງ ເອົາໄປ ເວມກະຫາແມ່ ເຢເວມກະຫາ. ໂອ້ ແມ່ ນີ້ຄືຊິແມ່ນຍັງບໍ່ທັນໄດ້ໜຶ້ງເຂົ້າ ຕາມເບິ່ງ ອັນນີ້ກໍ 3 ໂມງແລ້ວ. ເວມກະຫາ ຮະ ເຫັນບໍ່? ເຫັນ. ໂອເຄ ພໍດີປ່ຽນກ້ອງຫຼັງບໍ່ໄດ້ ແຕ່ວ່າມື້ນີ້ນີ້ແມ່ນອ້າຍຕູນເພິ່ນລົງບ້ານທົ່ງຫວາຍ ໄປອັບເດດນ້ອງນ້ຳຝົນຫັ້ນແຫຼະ ແລ້ວກະອ້າຍເຈັບໄດ້ເຂົ້າມາຫາອ້າຍຕູນ ແລ້ວກະຊວນໄປເປັນເພື່ອນນັ້ນແຫຼະ ກໍຄືແບບທີມງານນະ ທີມງານຊວນໄປແບບເປັນເພື່ອນ ໄປອັບເດດເຮືອນນ້ອງນ້ຳຝົນວ່າຮອດໃສແລ້ວ ແຕ່ກະບໍ່ຮູ້ວ່າຊິໄດ້ອັບເດດຫຼືບໍ່ ແລ້ວກະແບບຍິນວ່າໄປຫາບ່າວຝົນນຳນີ້ແຫຼະ ໄປຫາເພື່ອນສະໜິດ. ຕັ້ງກ້ອງປົກໄວ້ ຫາບ່ອນຕັ້ງກ້ອງກ່ອນພີ່ນ້ອງ. ຂຶ້ນໄປເທິງເຮືອນ ຍິນຕຳຊີ້ນ ຄືຊິແມ່ນແມ່ຕຳຊີ້ນຢູ່ພີ່ນ້ອງ. ໂອ້ ພີ່ນ້ອງ ອັນນີ້ກໍຄືເກີບ ຄືເກີບຂອງແມ່ທີ່ນ້ອງຊື້ຕອນນ້ອງຍັງເປັນສາວ ແລ້ວກໍຍັງຢູ່ນຳພໍ່ແມ່ແຫຼະ ນ້ອງຊື້ກໍຄືເງິນຂອງຜູ້ໃຫຍ່ນີ້ແຫຼະ. ໂອ້ ສະບາຍດີ. ຕຳຊີ້ນຢູ່ພີ່ນ້ອງ. ບໍ່ໄດ້ຊື້ຫຍັງມາ ມີແຕ່ວ່າປາສອງໂຕກັບໄຂ່ ພໍໄດ້ກິນເຂົ້າແລງ. ໃສ່ ເຫງົາ ນາງເຫງົາ ເຫງົາ. ຊິມາລົງຊັກເຄື່ອງເດີ. ຫ້ອງຂອງນ້ອງ ອັນນີ້ແມ່ນເຄື່ອງນ້ອງຍ່າງຢູ່ນີ້ ພຸ້ນ. ຂາຕັ້ງກ້ອງກໍຍັງພໍດີເລີຍ. ອັນນີ້ເຄື່ອງນ້ອງໝົດ ແລະ ອັນນີ້ເຄື່ອງທີ່ທາງແມ່ເພິ່ນຝາກ ພໍດີ. ອັນນີ້ກໍເຄື່ອງແມ່ເພິ່ນຝາກ ແຕ່ວ່ານ້ອງຍັງບໍ່ທັນໄດ້ເອົາໄປ ເພາະວ່າຊ່ວງນີ້ກະນ້ອງກະກຳລັງເສື້ອຜ້ານີ້ ຍັງໃສ່ເຄື່ອງແບບນີ້ບໍ່ໄດ້ ກໍເລີຍປະໄວ້ໃນມື້ທີ່ນ້ອງໄດ້ຄອດແລ້ວ ແລ້ວກະຖ້າວ່ານ້ອງກັບມາແຂງແຮງ ນ້ອງກໍຈະໃຊ້ເຄື່ອງນີ້. ດອກໄມ້ຂອງອ້າຍຕູນ ມື້ 14 ກຸມພາ ດອກໄມ້ທີ່ອ້າຍຕູນເພິ່ນມອບໃຫ້ ນ້ອງຍັງເກັບໄວ້ໃນຕູ້ ເງິນກໍຍັງ ໃບ 10,000 ລວມເປັນ 50,000 ກີບ. ເກີບອີ່ຫຍັງຄັນກໍຍັງໝົດຂອງນ້ອງນະ. ສຸບໄຟ ມັນກໍຊິລົງຊັກເຄື່ອງ. ດອກອັດ ຮ້ອນເດ້. ຫາຕັ້ງກ້ອງ. ໃສ່ຊຸດນີ້ກໍຄືຊຸດຂອງແມ່ຢູ່ຝັ່ງໄທ ເພິ່ນຝາກເງິນມາໃຫ້ ກໍໃຫ້ນ້ອງຊື້ຊຸດຄຸມທ້ອງ. ຍັງໃສ່ໄດ້ຢູ່ບໍ່? ໃສ່ໄດ້. າ. ຂອງປອດ ແຕ່ໄດ້ຊື້ກະແລັມມານຳ ເພາະວ່ານ້ອງຮູ້ສຶກແບບຢາກກິນຂອງຫວານ ກະແລັມກັບຂະໜົມ. ແຕ່ວ່າກະແລັມນີ້ແມ່ຈະກິນບໍ່ຄ່ອຍໄດ້ກະແລັມ ເພາະວ່າແມ່ເພິ່ນເປັນກະເພາະ ເປັນຂອງຫວານ ແມ່ຈະກິນບໍ່ຄ່ອຍໄດ້. ສົ້ມ. ສະບູນ້ອງລືມເອົາມາ ຄືສະບູຢູ່ໃນຕູ້ນີ້ແຫຼະ. ພໍດີສະບູແມ່ນສະບູຖົງໃຫຍ່ສ່ຳນີ້ ນ້ອງໄດ້ລົງໄປໃຫ້ມື້ນັ້ນ ແລ້ວກໍເພື່ອສະບາຍ ແບບວ່ານ້ອງຢາກຊັກເຄື່ອງບໍ່ ແນວນີ້ແຫຼະ ຢາກປັ່ນເຄື່ອງບໍ່ ກໍເພິ່ນຈຶ່ງບໍ່ໄດ້ເອົາໄປເອົາມານະ ກໍເລີຍປະຢູ່ເຮືອນແມ່ໄວ້ ແລ້ວກໍໃຫ້ພໍ່ແມ່ໃຊ້ນ້ຳນີ້ແຫຼະ. ດຽວຊິມາເອົາສະບູກ່ອນ ໃສ່ສະບູ. ນ້ຳ ຮະ? ຊິເຮັດຫຍັງ? ຊິເມືອ? ຄືຫຼານສາວພີ່ນ້ອງ ຕອນທີ່ນ້ອງຍັງຢູ່ເຮືອນນີ້ ແມ່ນຫຼານນີ້ມັກໄປຫຼິ້ນ. ບາຍບາຍ ອີກຟອງໜຶ່ງ ບາຍບາຍ ຕ້ອງບາຍບາຍ. ເອົາ ເອົາກະເລັມ ນົບ ອະທຸ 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 ອະທຸໄດ້ ຂອບໃຈໄໝ. ກະເລັມເບິດແລ້ວ. ໂອ້ຍ ໝົດຕັງເຈຍ. ຂອບໃຈເອົາ ຊ່ວຍຍົກຍັງນະ. ຂອບໃຈອາຕິ ໃຈ ບາຍບາຍອາ. ຖ່າຍເປັນໄລຍະເອົາ. ເອົາ ອັນນີ້ຄືຂັ້ນຕອນ ຂັ້ນຕອນປັ່ນແຫ້ງ. ເສື້ອອ້າຍຕູນ. ແລ້ວເນາະນີ້. ໂອ້ ເງິນ ຖົງສົ່ງໄອ້ຕູ້ນີ້. ໂອ້ ອັນນີ້ກໍໄດ້ 10 ພັນນະ. ບໍ່ຖ່າຍ ອັນໃດ ໄປອາກາດ. ຮ້ານອັນນີ້ແມ່ນເຄິ່ງໜຶ່ງແມ່ນນ້ອງ ມີ ກໍຢາກມາປັ່ນຢູ່ນີ້ ຢາກໄດ້ຄລິບ. ຮະ ເອົາມາ ຍັງບໍ່ແລ້ວເທື່ອ. ເຄິ່ງໜຶ່ງນີ້ແມ່ນນ້ອງຈະໃຊ້ຄຳວ່າຫຼານ ແລ້ວກໍເຄິ່ງໜຶ່ງແບບໝູ່ນີ້ແຫຼະ ເພາະວ່າຫຼານຂອງອ້າຍຕູນກໍຄື ແຕ່ວ່າຫຼານຜູ້ນີ້ແບບຢູ່ນຳນ້ອງຫັ້ນນະ ຢູ່ນຳນ້ອງແລ້ວລະເວົ້າຫົວມ່ວນ ແລ້ວກໍເຂົ້າໃຈພາສານ້ອງ ກໍຄືເຂົ້າໃຈພາສານ້ອງງ່າຍ ເວລານ້ອງຈະໃຊ້ຫຍັງເພິ່ນກໍເຂົ້າໃຈງ່າຍຫັ້ນນະ. ກໍຄືໄປໃສນ້ອງກໍຊວນຫຼານເພິ່ນໄປນຳ ເພາະວ່າເພິ່ນກໍເຂົ້າໃຈພາສານ້ອງໄດ້ງ່າຍ. ປັ່ນແຫ້ງ ເຂົາເຈົ້າຄືເມືອແຕ່ຫ້ວຍແຕ່ສວນໝົດເດ້ຫັ້ນ. ເອົາມາຈັບນີ້. ໄດ້ ໄດ້ເດີ. ປັ່ນຮອບສອງ. ຈົບຄລິບກ່ອນ. ມາຈົບຄລິບເດີ. ໂອເຄພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ວ່າອັບເດດໃຫ້ພໍ່ໆແມ່ໆ ແລ້ວກໍພີ່ນ້ອງ FC ທຸກຄົນໄດ້ເບິ່ງຊີວິດປະຈຳວັນຂອງນ້ອງ ໃນມື້ນີ້ນ້ອງໄດ້ເຮັດຫຍັງແດ່ ກໍມີແຕ່ວ່າປັ່ນເຄື່ອງນັ້ນແຫຼະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ວ່າລົງໄປປັ່ນເຄື່ອງ ແລ້ວກໍໄປຫຼິ້ນນຳແມ່ແດ່ ແຕ່ວ່າຕອນທີ່ນາງເວົ້າເລື່ອງຫຼິ້ນນີ້ ນ້ອງຈະບໍ່ໄດ້ຖ່າຍ. ເດີດູ ອັນນີ້ກໍນັ່ງນຳ ອາຍຸຈັກປີແລ້ວ? ຮະ? ເພິ່ນວ່າ ພິ່ນວ່າຕົວເອງບໍ່ຮູ້ອາຍຸ ແຕ່ກະຢ່າລະ. ຈັ່ງໃດກໍຊິຈົບຄລິບກ່ອນເດີພໍ່ແມ່ພີ່ນ້ອງ. ກ່ອນອື່ນໝົດກໍຂໍຂອບອົກຂອບໃຈພໍ່ແມ່ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານເດີເນາະ ທຸກທ່ານເດີ ທີ່ຕິດຕາມຮັບຊົມຄລິບຂອງນ້ອງ ແລ້ວກໍອ້າຍຕູນ ແຕ່ຕົ້ນຈົນຮອດປັດຈຸບັນມື້ນີ້ດອກເນາະ. ກໍຂໍໃຫ້ພໍ່ແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ສາທຸ. ໂອເຄ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສະບາຍດີເດີ. ສະບາຍດີເດີ. ໄປແລ້ວ.